ສະບາຍດີ ສະບາຍດີເດີ ສະບາຍດີໝົດທຸກຄົນ. ມິນກຽມງານວັນເກີດໃຫ້ຫຼານ ກຳລັງຊິສະເລົາຍຳ. ໂຕທີ່ເຈົ້າເຫັນຢູ່ນີ້ໃນກະຊາມນີ້ຊິເປັນຍໍເດີ ຊິເປັນຍໍ ແລ້ວກະເຫັດຂາວ. ທິບນ້ອຍກະຍຳກົ້ນແມ່ຢູ່ ແມ່ໄປກຽມມັນຖ້ວຍບ່ວງໃຫ້ນ້າສາວ ຈັດງານວັນເກີດໃຫ້ເຄວິນອິນດີ້. ຂ້ອຍພາກສຽງເອົາ ຊຸມເຈົ້າເອີຍ ເພິ່ນເປີດຕູ້ສຽງດັງໆ ຊິມາສະເລົາຍຳແບບງ່າຍໆ ແບບລາວໆ ແບບຄົນລາວເຮັດວ່າຊັ້ນຊະ. ອັນນີ້ເປັນສູດຂ້ອຍເດີ ບໍ່ຕາຍໂຕ ໃຜມັກແນວໃດກະເຮັດກິນໂລດຊຸມເຈົ້າ. ເຮົາກະຊິມາເລີ່ມຍຳກັນເລີຍບາດນີ້. ຂ້ອຍກະຊິໄດ້ໃສ່ຖົງມືກ່ອນໄດ໋ມື້ນີ້ຫາ ໃສ່ຖົງມືເດີມື້ນີ້ເດີ ເພາະວ່າເຮົາຍຳໃຫ້ຄົນໃຫ້ແຂກເພິ່ນກິນ. ແຄ່ເຮົາກິນຜູ້ດຽວ ກິນສອງເອື້ອຍນ້ອງກະບໍ່ເປັນຫຍັງດອກ. ໃສ່ຖົງມືຮຽບຮ້ອຍ. ໂຕຂາວໆນະເປັນເຫັດຂາວ ເຫັດຂາວ ໂຕອັນນັ້ນຢາກອອກໄຂ່ໆນະເປັນຍໍຊຸມເຈົ້າ. ຕອນຂ້ອຍຖອກຂ້ອຍບໍ່ໄດ້ຖ່າຍໃຫ້ເບິ່ງ ມີແຕ່ຊິມາຖ່າຍໃຫ້ເບິ່ງຕອນສະເລົາເລີຍ. ແຄຣອດຈ້າ ອັນນີ້ແຄຣອດ ແຄຣອດກະໃສ່ເຄິ່ງໜຶ່ງ ເພາະວ່າຍຳເຮົາຍັງອີກເຄິ່ງກະຊາມ ຜູ້ບັກໃຫຍ່. ອັນນີ້ເຄິ່ງໜຶ່ງ ສະເລົາກ່ອນເຄິ່ງໜຶ່ງ. ອັນນີ້ຫົວຜັກບົວ ຊຸມເຈົ້າ ຫົວຜັກບົວໃຫຍ່. ເຮົາຊິອັນນະກຽມວັດຖຸດິບຮຽບຮ້ອຍ ແລ້ວເຮົາຈັ່ງຊິມາເຮັດເດີ. ຊອຍທຳຄວາມສະອາດ ແຊ່ຊ່ອງຟຣີດມ້ຽນ ບັດເວລາແຂກມາເຮົາກໍຈຶ່ງສະເລົາ ມັນຈະງ່າຍຕໍ່ການກິນ. ນ້ຳຊຸບກໍເຮັດເອງວ່າ ນ້ຳຊຸບວ່າ ນ້ຳຈິ້ມ ນ້ຳຍຳຫັ້ນນາ. ກະຊິມີໝາກເຜັດແດ່ ກະທຽມດອງແດ່ ຊຸມເຈົ້າ ໂຕຊຸມເຈົ້າເຫັນເປັນຄຸລຸຄະໂລຢູ່ຫັ້ນ ໂຕຂາວໆ ຫົວກະທຽມດອງ. ຂ້ອຍບໍ່ຮູ້ວ່າເປັນຫຍັງຊຸມເຈົ້າ ຂ້ອຍເອົາຄລິບລົງແລ້ວເທື່ອໜຶ່ງ ແລ້ວມັນຕິດລິຂະສິດ ຂ້ອຍກໍບໍ່ຮູ້ຄືກັນ ຂ້ອຍກໍເລີຍມາພາກສຽງ ຊິເອົາລົງໃໝ່ ບໍ່ເປັນຫຍັງບໍ່? ຄືຊິບໍ່ເປັນຫຍັງຕິເນາະ. ດຽວເຮົາຈະມາເວົ້າຕາມຫຼັງຊະ ໂຕນີ້ເຮົາຊິມານະ ສະເລົາຍຳເຮົາກ່ອນ. ຂ້ອຍຮູ້ສຶກວ່າຍໍມັນໜ້ອຍ ຂ້ອຍກໍເລີຍຕື່ມຍໍ. ຫຼັງຈາກຕື່ມຍໍແລ້ວ ເຮົາກໍຊິມາສະເລົາຊຸມເຈົ້າ ສະເລົາໃຫ້ນ້ຳຍຳມັນເຂົ້າເນື້ອເຂົ້າໜັງເຂົ້າອັນແນວຍຳເຮົາແຫຼະ ເວລາກິນມັນຈັ່ງຮູ້ສຶກແຊບ. ຜູ້ໃດມັກແນວໃດກໍຈັດໄປເດີຊຸມເຈົ້າເດີ ມັກນົວ ສົ້ມ ອອກຫວານກໍຈັດໄປໂລດ. ເຮົາກໍຊິສະເລົາໄປບໍ່ດົນປານໃດໄດ໋ ສະເລົາໜ້ອຍໜຶ່ງ ພໍໃຫ້ນ້ຳນົວມັນເຂົ້າ ແລ້ວກໍຊີມເບິ່ງວ່າແຊບຫຼືບໍ່ແຊບ. ຄັນບໍ່ແຊບເຮົາກໍປຸງເພີ່ມໄດ້ ເປັນຕົ້ນວ່ານ້ຳປາບໍ່ ນ້ຳໝາກນາວບໍ່ຫັ້ນນາ. ສະເລົາຈັກໜ້ອຍແຂກກໍມາແລ້ວຊຸມເຈົ້າ ບໍ່ມີໃຜຊ່ອຍ ບໍ່ໄດ້ບອກໃຜ ຄິດວ່າບໍ່ມີຫຍັງຫຼາຍຫັ້ນນາ. ຄິດວ່າເຮັດຍຳ ແລ້ວກະເຮັດອັນນ່າ ຮອດດອກໃຫ້ເດັກນ້ອຍ ແຕ່ວ່າປີ້ນໝູນະຍັງບໍ່ສຸກງ່າຍດອກ ປີ້ນໝູນະ. ບໍ່ໄດ້ເຮັດເມນູອາຫານຫຼາຍ ມັນຍັງພໍໄປເລິກ ກໍເລີຍບໍ່ໄດ້ບອກໃຫ້ໃຜມາຊ່ອຍ. ຄິດວ່າໂຕເອງກໍເຮັດໄດ້ຢູ່ ເຄີຍເຮັດຫັ້ນນາ. ຂ້ອຍໃສ່ໝາກເຜັດຕື່ມເດີເມື່ອກີ້ນີ້ ຢ້ານມັນບໍ່ເຜັດ ເພີ່ມສີສັນເລັກນ້ອຍ. ບໍ່ເຮັດເຜັດຫຼາຍ ຊຸມເຈົ້າ ເດັກນ້ອຍຊິກິນບໍ່ໄດ້ ເພາະວ່າເຮົາບໍ່ໄດ້ເຮັດແນວກິນ ເຮົາເຮັດແຕ່ທອດລູກຊີ້ນກັບຍຳ ແລ້ວກໍປີ້ນໝູເທົ່ານັ້ນ. ແລ້ວແຕ່ຜູ້ມັກ ສະເລົາດົນ ສະເລົາຄ່ອຍ ສະເລົາໜ້ອຍ ສະເລົາຫຼາຍ ແລ້ວແຕ່ເດີ ຊຸມເຈົ້າເດີ ສະເລົາເອົາ. ຂ້ອຍກໍຊິມາຊີມກ່ອນວ່າມັນໂອເຄບໍ່ ມັນນົວແລ້ວບໍ່. ຄັນມັນໂອເຄແລ້ວກໍໃສ່ຜັກຕັ້ງສອງຕາສາຍ ຄັນມັນບໍ່ໂອເຄແລ້ວກໍຕື່ມນ້ຳກ່ອນ ຕື່ມນ້ຳຈິ້ມໃສ່ອີກກ່ອນ. ຄືວ່າບໍ່ຢາກສົ້ມປານໃດ ແລ້ວກໍໃສ່ແຄຣອດອີກໜ້ອຍໜຶ່ງ ກໍເປັນຕາແຊບຢູ່ໃດ໋ຊຸມເຈົ້າ. ຄັນຜູ້ໃດມັກກິນເຮັດກິນເອງ ເຮົາບໍ່ໄດ້ໃສ່ຫຍັງ ເຮົາໃສ່ແຕ່ວັດຖຸທີ່ເຮົາມີໃນເຮືອນຫັ້ນແຫຼະ. ນ້ຳຈອກນ້ຳຈິ້ມກໍຊື້ເອົາ ນ້ຳຈິ້ມໄກ່ ແລ້ວກໍມາປະສົມນ້ຳຕອກນ້ຳຕານ ຊູຫຼອກຊູລົດ ໝາກໜອກໝາກນາວ. ອັນນີ້ຜັກຕັງສາຍເດີພີ່ນ້ອງ ຜູ້ໃດມັກຜັກຕັງສາຍ ມັກຜັກຫອມປ້ອມ ມັກຜັກບົວກໍໃສ່ໄດ້ເລີຍ ຕາມອັດທະຍາໄສ ມັກແນວໃດໃສ່ແນວນັ້ນ ແນວໃດຊິແຊບກໍເຮັດເອົາ. ຄືແຕ່ຂ້ອຍນີ້ເນັ້ນແປ້ງນົວເລີຍ ແນວມັນແຊບເນາະ ເຮັດນົວໆ ເຮັດສົ້ມໆຫັ້ນນະ. ຍຳມັນກໍຕ້ອງມີລົດ ສາມລົດບໍ ສົ້ມ ນົວ ຫວານເນາະ ປະມານນີ້ລະ. ເຜັດນີ້ກໍບໍ່ປານໃດ. ຜັກຕັງສາຍຂ້ອຍອັນນະ ຊອຍຕອນໃຫຍ່ໆ ຄືເຈົ້າ ຂ້ອຍເດັດ ເຮັດໃຫ້ມັນຕອນນ້ອຍໆອີກກ່ອນ. ຫຼັງຈາກເຮົາສະເລົາແລ້ວ ເຮົາກໍຊິມາຕັກເສີບແຂກຜູ້ເພິ່ນມາກ່ອນຫັ້ນນະ. ຕັກໃຫ້ຜູ້ເພິ່ນປີ້ນໝູ ແຕ່ເວັນພຸ້ນຊີມວ່າເປັນຈັ່ງໃດ. ງ່າຍໆ ຊຸມເຈົ້າສະລາວແລ້ວ ເຮົາກໍຕັກໃສ່ຈອກໃສ່ຈານ ແລ້ວກໍໄປເສີບເລີຍ. ເຮັດຜູ້ດຽວ ນ້ຳກໍຍັງບໍ່ທັນອາບ ວ່າຈັກໜ້ອຍຊິຂຶ້ນມາອາບນ້ຳ ແຕ່ວ່າສະລາວຍຳໃຫ້ນ້ອງກ່ອນ ຢ້ານບໍ່ມີຄົນເຮັດ. ຊີມອີກກ່ອນ ຍັງບໍ່ໝັ້ນໃຈໃນລົດຊາດຝີມືເຈົ້າຂອງ. ເລື່ອງເຮັດນະເຮັດໄດ້ ໃຜກໍເຮັດໄດ້ໝົດ ຕ່າງແຕ່ວ່າມັນຊິແຊບບໍ່ເທົ່ານັ້ນແຫຼະ. ແຕ່ສູດຂ້ອຍນີ້ ຂ້ອຍຊິໃສ່ນ້ຳເຊື່ອມ ນ້ຳເຊື່ອມນີ້ແຊບ ກົມກ່ອມ ແຊບກວ່ານ້ຳຕານບ້ານເຮົາອີກ. ມັນແບບມັນກົມກ່ອມ ມັນແບບຫວານບໍ່ຈັດ ຫວານແບບພໍດີຫັ້ນນະ. ຊຸມເຈົ້າເບິ່ງໃນກ້ອງ ເບິ່ງແບບນີ້ຄືຕົວເອງຈ່ອຍເນາະ ແຕ່ຈິງກໍບໍ່ໄດ້ຈ່ອຍເດີ້. ເປັນນຳມຸມກ້ອງບໍ່ ຫຼືເປັນນຳຈັ່ງໃດ? ໃຜຄິດຄືຂ້ອຍບໍ່? ຄືວ່າຕົວເອງນີ້ຈ່ອຍໆ ແນມເບິ່ງທາງຫຼັງ. ຂ້ອຍເປັນຄົນມີໜ້າທ້ອງໄດ໋ ມີເນື້ອມີໜັງ ຊຸມເຈົ້າເອີຍ ຄືຊຸມເຈົ້າເຫັນຫັ້ນແຫຼະ ເຕ້ຍຕອກປອກຢູ່. ຊິສູງກໍບໍ່ສູງ ຊິຕ່ຳກໍບໍ່ຕ່ຳ ພໍກະເທີນເນາະ ຄົນພໍກະເທີນເຂົາວ່າ. ຍຳແລ້ວ ແລ້ວກໍຖາມອີກໄດ໋ວ່າໃຜແດ່ຊິກິນ ເພາະວ່າເຂົາພາກັນນັ່ງກິນອັນນ່າ ເບຍຢູ່. ເພາະວ່າຂ້ອຍສະລາວໄປແລ້ວຍົກໜຶ່ງໜ້ອຍໜຶ່ງ ສະລາວຊີມຕັ້ງແຕ່ນ້ຳຊຸບແລ້ວພຸ້ນ ນ້ຳຈິ້ມແລ້ວພຸ້ນ ໃຫ້ເຂົາຊີມ ມັນລະຍັງຢູ່. ກໍເລີຍວ່າຖາມເຂົາ ມີໃຜແດ່ຊິກິນ ຄັນໃຜຊິກິນແລ້ວກໍຊິຍໍເລີຍ. ສີສັນໜ້າຮັບປະທານບໍ່ຊຸມເຈົ້າ? ຜູ້ໃດມັກກິນຍຳອັນນ່າ ຍໍ ຍຳເຫັດແບບນີ້ຫາ ຄອມເມັນບອກມິນແດ່ເດີ້. ຄົນລາວເຮົາສ່ວນຫຼາຍມັກເຮັດຍຳຍໍນີ້ແຫຼະ ຍຳຍໍໃສ່ເຫັດ ປະມານນີ້ເລີຍ ຍຳຍໍຂາວໃສ່ເຫັດ ບ້ານຕາຂ້ອຍສ່ວນຫຼາຍນະ. ເຮັດງ່າຍໆແບບນີ້ແຫຼະ ນ້ຳຈິ້ມກໍງ່າຍໆ ຊຸມເຈົ້າເອີຍ. ແຕ່ຜູ້ໃດຢາກໄດ້ສູດນ້ຳຈິ້ມຂ້ອຍກໍຄອມເມັນມາທັກມາໄດ້ເລີຍ ຂ້ອຍຊິບອກ ງ່າຍໆ ບໍ່ໄດ້ຫຍຸ້ງບໍ່ໄດ້ຍາກ. ມັນຍາກພຸ້ນ ຂັ້ນຕອນເຮົາກຽມວັດຖຸດິບພຸ້ນ ມັນຍາກນະ. ອັນນີ້ຫັ້ນຊິບໍ່ໄດ້ຍາກດອກ ມັນແລ້ວແຫຼະ. ຢືນຖ້າຕັ້ງແຕ່ດົນໆ ຕັກເສີບກ່ອນບາດນີ້ ຕັກເສີບກໍເພາະວ່າມັນເປັນກະຊາມ ກະຊາມນີ້ຂ້ອຍສະລາວໃໝ່ອີກ ລົດຊາດມັນກໍຊິແຕກຕ່າງໄປອີກ. ຫຼັງຈາກເຮັດແລ້ວ ແລ້ວຂ້ອຍກໍຍໍແຂກຜູ້ເພິ່ນມາກ່ອນແລ້ວ ຂ້ອຍກໍຊິໄປຫາອາບນ້ຳເດ້ຊຸມເຈົ້າ ບໍ່ໄຫວເດ້. ແຕ່ເຊົ້າຂ້ອຍກໍອາບຢູ່ດອກ ແຕ່ວ່າຄ່ຳມາເພິ່ນຍັງບໍ່ທັນອາບ. ຕອນນີ້ກໍ 6 ໂມງເຄິ່ງ 7 ໂມງແລ້ວໃດ໋ ຈັກໜ້ອຍກໍແຂກເລີ່ມມາແລ້ວ. ຈັກໜ້ອຍແຂກມາ ຄົນຮູ້ຈັກຮັກແພງມາ ແລ້ວຊິປະໃຫ້ເຂົາແພັກ ຊິປະໃຫ້ເຂົາອັນນັ້ນ ເສີບ. ຂ້ອຍນະຊິມາຫາອາບນ້ຳກ່ອນ ຂ້ອຍນະ. ຊ່າງປິ່ນໝູກໍຍັງບໍ່ໄດ້ເມືອ ຊຸມເຈົ້າເອີຍ. ໝູກໍກຳລັງຊິສຸກແລ້ວ ພາດເຂົາລອຍລົງແບບໄມ້ມັນຫັກ ໄມ້ມັນອ່ອນຫັ້ນນະ. ເກືອບບໍ່ໄດ້ກິນ ຊຸມເຈົ້າເອີຍ ເກືອບບໍ່ໄດ້ກິນ. ຖ່າຍບັນຍາກາດເລັກໆນ້ອຍໆໃຫ້ຊຸມເຈົ້າເບິ່ງເດີ້. ມິນກໍບໍ່ໄດ້ຖ່າຍຫຍັງຫຼາຍ ມັນຕິດລິຂະສິດ ຊຸມເຈົ້າເອີຍ ຈັກຊິເຮັດຈັ່ງໃດ. ຄຳວ່າຊິໂພສລົງລົບໃໝ່ ມັນກໍບໍ່ຮູ້ແນວເຮັດ ມັນເປັນຫຍັງບໍ່? ຖ້າເຮົາໂພສລົງແລ້ວລົບໃໝ່ແບບນີ້ ແລ້ວເອົາລົງໃໝ່ ມັນບໍ່ເປັນຫຍັງບໍ່ ຊຸມເຈົ້າ? ໃຜຮູ້ແລ້ວຄອມເມັນບອກຂ້ອຍແດ່ເດີ້. ຂ້ອຍບໍ່ຮູ້ດອກ ຂ້ອຍມີໜ້າທີ່ແຕ່ເອົາລົງ ຕ່າງແຕ່ວ່າບໍ່ໃຫ້ມັນຜິດລິຂະສິດເທົ່ານັ້ນແຫຼະ ຂ້ອຍຮູ້ນັ້ນ. ແຕ່ບໍ່ຮູ້ດອກວ່າໂຕໃດຜິດລິຂະສິດນະ ໃຜຊິຮູ້ນະ ຊຸມເຈົ້າເນາະ. ບາງເທື່ອມັນກໍມີແຫຼະ ເດັກນ້ອຍ ເດັກນ້ອຍ ມະນຸດ ຜູ້ໃຫຍ່ກໍຕ້ອງຄູ່ກັບເດັກນ້ອຍ ຢູ່ກັບເດັກນ້ອຍ ໃຜຊິຢູ່ກັບຜູ້ໃຫຍ່ຕະຫຼອດ. ຂ້ອຍກໍບໍ່ຮູ້ດອກກົດເກນຢູທູບ ກໍເຮັດໄປນີ້ແຫຼະ. ອັນນີ້ຊຸມເຈົ້າ ໝູປິ່ນກຳລັງຊິສຸກ ໝູປິ່ນນະ ຊຸມເພິ່ນພາກັນປ່ຽນໄມ້ ພິກໄມ້ ໄມ້ຫັກ ເກືອບບໍ່ໄດ້ກິນ. ບັນຍາກາດກໍບໍ່ໄດ້ມີຫຍັງຫຼາຍ ຊຸມເຈົ້າເອີຍ ໃສ່ໝາກປອກໝາກປຸ້ງໜ້າບ້ານ ແລ້ວກໍເອົາດອກໄຟມາສຽບ ພາກັນນັ່ງຫຼິ້ນໜ້າບ້ານນັ້ນແຫຼະ ສະບາຍໆ ມີຫຍັງກໍກິນນຳກັນ ບໍ່ໄດ້ຫຍຸ້ງບໍ່ໄດ້ຍາກ ເຮັດຫຍັງກໍມີຍຳ. ຫຼານເດີຊຸມເຈົ້າ ນີ້ຫຼານ ລູກນ້ອງສາວຜູ້ມາມື້ວານນີ້ແຫຼະ ໃຫຍ່ແຫຼະ ແຕ່ກີ້ຫັ້ນນ້ອຍໆໜຶ່ງ ແຕ່ກີ້ຫັ້ນນ້ອຍໆ ແລ້ວກໍບໍ່ໄດ້ມາຫາແມ່ເຖົ້າ ບໍ່ໄດ້ມາຫາປ້າ ບັດໃຫຍ່ແລ້ວພັດມາແລ້ວບັດນີ້ ກໍເລີຍໃຫ້ເພິ່ນມາແພັກຍຳຊ່ອຍ. ຫຼານກໍຮຽນຢູ່ຫ້ອງ ມ.2 ລະ ໃຫຍ່ແລ້ວ. ມາເດີ ມາເດີ ໃຜຢາກແພັກຊ່ອຍມິນ ຜູ້ໃດມັກກິນຍຳອັນນີ້ກໍມາເດີ ມາກິນນຳກັນ. ກຳລັງເວົ້າເລື່ອງອັນນັ້ນເນາະ ຊຸມເຈົ້າ ເລື່ອງຫຍັງເກາະ ລິຂະສິດ ເຮົາບໍ່ຮູ້ດອກວ່າໂຕໃດຜິດລິຂະສິດ. ນອກຈາກມັນເດ້ງຂຶ້ນມາເປັນສີແດງສີເຫຼືອງຫັ້ນນະ ຜູ້ໃດມີຄວາມຮູ້ໂຕນີ້ກໍບອກຂ້ອຍແດ່ເດີ. ອ້ນໃຫຍ່ກໍບອກຢູ່ວ່າຄັນເປັນສີແດງແລ້ວໃຫ້ລົບຖິ້ມວ່າ ແຕ່ເຮົາບໍ່ຮູ້ວ່າສາເຫດວ່າມັນເປັນຍ້ອນຫຍັງ. ຄລິບເຮົາມີລູກນ້ອຍເນາະ ມັນກໍຊິມີຄລິບເດັກນອກເດັກນ້ອຍ ແຕ່ວ່າສຽງຟອກສຽງເພງນີ້ກະ ເຮົາກໍຮູ້ຢູ່ ເຮົາກໍບໍ່ປານໃດດອກ ແຕ່ວ່າມັນຂຶ້ນສີແດງເດີ ຂ້ອຍກໍບໍ່ໝັ້ນໃຈວ່າມັນເປັນຍ້ອນຫຍັງຊຸມເຈົ້າ. ຜູ້ໃດຮູ້ຄອມເມັນບອກຂ້ອຍແດ່ເດີ ເພາະວ່າຂ້ອຍຕັດຄລິບໂຕນີ້ອອກເຄິ່ງໜຶ່ງ ແລ້ວຂ້ອຍກໍຊິມາພາກແບບເອົາເຄິ່ງໜຶ່ງ. ແຂກກໍເລີ່ມມາແລ້ວຊຸມເຈົ້າເອີຍ ພໍດີນຳເອື້ອຍຄອນກັບລູກລາວມາ ແລ້ວຂ້ອຍຊິປະໃຫ້ລາວແພັກຕໍ່ ຂ້ອຍຊິມາຫາອາບນ້ຳບາດນີ້. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີນີ້ເດີ ເປັນກຳລັງໃຈໃຫ້ຂ້ອຍແດ່ເດີຊຸມເຈົ້າ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ຄລິບສະຍາວ ຄລິບສະລາວຍຳໃຫ້ຊຸມເຈົ້າເບິ່ງວ່າເປັນຈັ່ງໃດ ເຮັດຍຳຢູ່ບ້ານຂ້ອຍແບບນີ້ແຫຼະ ງ່າຍໆ. ຂັ້ນຕອນການສະລາວກໍບໍ່ໄດ້ຍາກ ຂັ້ນຕອນການເຮັດນ້ຳຈິ້ມພຸ້ນຍາກ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີນີ້ເດີ ເປັນກຳລັງໃຈໃຫ້ຂ້ອຍເດີຊຸມເຈົ້າເດີ. ຊິປະໃຫ້ນ້ອງເພິ່ນແພັກຕໍ່ ຂ້ອຍນະຊິເມືອຫາອາບນ້ຳ. ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີ. ພາກສຽງໄປນຳ ຈັກສຽງໂທລະສັບໄປນຳຊຸມເຈົ້າເອີຍ. ແຄ່ເພິ່ນໃຫ້ເອົາລົງເປັນສຽງຟອກສຽງເພງກໍຊິງ່າຍຊະດອກ. ແລ້ວພົບກັນໃໝ່ພີ່ນ້ອງ.